ສະບາຍດີເດີ ມື້ນີ້ພົບກັບບ່າວແຂກແດກເລາະ ຄືເກົ່າເນາະ ເຊັ່ນເກົ່າເຊັ່ນເຄີຍ. ປ່ຽນຊົງຜົມໃໝ່ ຍອງໆໜ້ອຍໜຶ່ງ. ມີເຂົ້າໜຽວຢູ່ດ້ານລຸ່ມ ແລ້ວກະແຈ່ວບັກເຜັດ ແຕ່ວ່າເສຍດາຍ ເສຍດາຍເປັນ ມັນຕິດ ເອົາມາເລັມ. ແຊບນີ້ແຈ່ວນີ້ນະ. ໂອ້ຍ ເດັກນ້ອຍຫຼິ້ນຂີ້ດິນ ແລ້ວເຂົ້າຕິດມືເພິ່ນວ່າ. ແຊບ. ມາເດີ ໃຜຢາກຕົ້ມອຶ່ງນະ. ປີນີ້ກິນເທື່ອທີສອງແລ້ວເດ້ ຊິໝົດຍາມມັນແລ້ວເດ້. ຄັນໄດ້ກິນລະຢາກນະ ຄັນບໍ່ໄດ້ກິນລະກະແລ້ວເລີຍ ເສຍດາຍ. ຂ້ອຍນີ້ເປັນຄົນຂີ້ເສຍດາຍ. ກ້ຽງເລີຍ. ເຂົ້າກໍຕິດມືໃຊ່ປະ? ໃຈຮ້າຍໃຫ້ຕິກຕັອກກັບປານນັ້ນ. ຖືກຕິກຕັອກແບນ 3 ມື້ເລີຍເດ້. ບໍ່ແມ່ນ 3 ມື້ເລີຍເດ້ ມື້ນີ້ມື້ທຳອິດນີ້ນະ ບໍ່ໄດ້ໂພສແລ້ວນີ້ນະ. ຄັນພວກເຈົ້າເຫັນຂ້ອຍຢູ່ຕິກຕັອກນີ້ ໝາຍຄວາມວ່າມື້ທີສາມແລ້ວ ຫຼືວ່າດົນກວ່ານັ້ນ. ມັນແບນຂ້ອຍ ບໍ່ໃຫ້ຂ້ອຍໂພສ ມັນວ່າຂ້ອຍໃສ່ເນື້ອຫາເຮັດໃຫ້ຄົນເສຍໃຈ. ຢາກຮູ້ເດ້ວ່າແອດມິນຕິກຕັອກນີ້ມັນຖືກສັ່ງຖືກສອນມາແນວໃດ. ອຶ່ງນີ້ດູແຂງໆເນາະ ອຶ່ງເນາະ. ແອດມິນຕິກຕັອກນີ້ສົງໄສໃຫຍ່ມາແຕ່ວັງເລີຍບໍ? ແລ້ວເຂົາເຕັ້ນໂປ້ເປືອຍ ນຸ່ງສົ້ງໃນເສື້ອໃນໂຊ. ແອດມິນຕິກຕັອກນີ້ວິປະລິດ ໂລກຈິດ ມັກແນວແບບນັ້ນ. ມີຄົນມາຄອມເມັນເຮົາ ເຮົາຕອບໄປດີໆນີ້ ແລ້ວເຂົາຄອມເມັນຫັ້ນນະ ເຂົາຢາກເວົ້າຫຍັງກໍເວົ້າ ບັດເຮົາຕອບຄືນໜ້ອຍດຽວບໍ່ໄດ້ ບລັອກເຮົາ. ໂອ້ຍ ມຶງໃຫຍ່ມາແບບໃດ? ໃຜສອນມຶງ? ກິນຢ່າງໜ້ອຍຄືວ່າກະດູກບໍ່ແຂງປານນີ້ຫວາ? ບິດຢູ່ລຸ່ມເດີ ຢ້ານມັນເຮ່ຍໃສ່ອັນນັ້ນ. ອັນນີ້ນີ້ບໍ່ມີໄຂ່ນີ້ນະ ມີແຕ່ແມງເມົາ. ທີ່ຈິງແມງເມົາກິນໄດ້ເດ້ເນາະ. ຮົາເອົາໄສ້ມັນອອກດີໆ. ນີ້ເຈີແລ້ວ ເຈີແລ້ວ ເຈີແລ້ວ. ແບບນີ້ແຫຼະ ຢາກກິນແບບນີ້ແຫຼະ. ລ່າສຸດນີ້ 90 ພັນແລ້ວໂລໜຶ່ງອະ. ແຊບ ແຊບ ແຊບກ່ອນເທື່ອກ່ອນ. ມຶນເຮັດຕິກຕັອກ 3 ມື້ບໍ່ໄດ້ໂພສຄລິບ. ແຊບຫຼາຍມື້ນີ້. ໄຂ່. ເປັນຫຍັງວ່າເຂົ້າຄືຕິດມືວະ? ຄັນຊິວ່າບໍ່ໄດ້ກິນເຂົ້າຫຼາຍມື້ແລ້ວນີ້ນະ. ກິນຕຳກິນພັນ ເອົາຜັກມາກັບ ເຂົ້າປຸ້ນມາກັບ ອີ່ມຊ້ຳ. ກິນອຶ່ງຕ້ອງກິນຢ່າງຊຽນ. ພາດໜ້ອຍໜຶ່ງໄດ້ກິນຂີ້ຕົມໂລດນີ້. ມັນມີຂຽດມີຫຍັງປົນມາໃຫ້ພ້ອມເດ້. ແກງໃສ່ອັນນັ້ນ ແກງໃສ່ສົ້ມພໍດີ ສົ້ມພໍດີຢູ່ຂ້າງຮົ້ວ. ຝົນຫາກະຮຳ ມັນຫາກະປົ່ງສົ້ມພໍດີກໍໄດ້ ໄດ້ມາສີ່ຫ້າຍອດນີ້ແຫຼະ. ໄດ້ໃສ່ໄປແລ້ວກໍສະບາຍໃຈ ສົ້ມພໍດີ. ສົ້ມຫຼືບໍ່ສົ້ມກໍວ່າມັນພໍດີຫັ້ນແຫຼະໄປ ຄິດໄປເອງ. ໄດ້ກິ່ນມັນເດ້. ເຈົ້າຊິເຫັນຢູ່ບໍ່ສົ້ມ ແຕ່ກໍຮູ້ສຶກມັນພໍດີແລ້ວ. ອຶ່ງອັນນີ້ເປັນອຶ່ງບ້ານເຮົານີ້ນະ ບໍ່ແມ່ນອຶ່ງປ່າ. ອຶ່ງໂຕບໍ່ມີລາຍນະ ບໍ່ແຊບ ຂ້ອຍບໍ່ມັກ. ແມ່ນບໍ່ມັກດອກ ມັນບໍ່ຄືອຶ່ງທີ່ເຮົາເຄີຍກິນແຕ່ນ້ອຍນະ. ໂອ້ ເຂົ້າຕິດມືນີ້ ຢ້ານແມ່ນຢາງອຶ່ງຕິບໍ? ເຮົາງົມຢາງອຶ່ງກັນນະ ຖູກ່ອນ. ແລ້ວໄປອີກຄາບໜຶ່ງນີ້ນະ. ໄຂ່ໝົດແລ້ວເດ້ ມັນໃກ້ຊິໝົດຍາມມັນແລ້ວເດ້. ຕົວແມ່ກໍວາງໄຂ່ແລ້ວ ທ້ອງວ່າງແລ້ວ. ສ່ວນຫຼາຍກໍມີແຕ່ຕົວຜູ້. ຕົວຜູ້ກໍກິນແຕ່ແມງເມົາ. ນີ້ ຕົວນີ້ຄົວມີໄຂ່ ເອົາມາຕົ້ມນີ້ໄຂ່ອອກໝົດ. ໄປແລ້ວເດີ ອີ່ມແລ້ວ. ໂອ້. ແໜ້ນອິ້ງຕິ້ງ. ບາຍບາຍ.